ສະບາຍດີ, ນ້ອງເອງມີຊື່ວ່າ ຮາວິລິຮອນ ອາຊີ. ມື້ນີ້ຊິມາເວົ້າກ່ຽວກັບບົດລາຍງານວິຊາການປະເມີນຜົນກະທົບທາງສິ່ງແວດລ້ອມ, ເຊິ່ງສອນໂດຍອາຈານ ວາລະສີ ຈຸນລະມະນີ. ເຮົາຊິມາເວົ້າກ່ຽວກັບການແກ້ໄຂ ແລະ ຫຼຸດຜ່ອນຜົນກະທົບ, ເຊິ່ງວ່າການຫຼຸດຜ່ອນຜົນກະທົບຈາກກິດຈະກຳຕ່າງໆໃນໄລຍະການກໍ່ສ້າງ, ເຊິ່ງວ່າແຫຼ່ງທີ່ມາຫຼັກໆຂອງຜົນກະທົບມີດັ່ງນີ້: ໜຶ່ງ ແມ່ນການປັບສະພາບພື້ນທີ່, ສອງ ແມ່ນການຂົນສົ່ງວັດສະດຸໃນໄລຍະການກໍ່ສ້າງ. ການຫຼຸດຜ່ອນຜົນກະທົບຈາກກິດຈະກຳຕ່າງໆໃນໄລຍະການກໍ່ສ້າງ, ໜຶ່ງ ແມ່ນອຸບັດຕິເຫດ, ເຊິ່ງວ່າກ່ອນຈະມີການກໍ່ສ້າງໃນບໍລິເວນໃກ້ຄຽງ, ເຊິ່ງແມ່ນບ້ານຂອງປະຊາຊົນ ຈະມີການຈັດສັນພື້ນທີ່ບ່ອນເຮັດວຽກ ໂດຍມີການລ້ອມຮົ້ວອ້ອມພື້ນທີ່ກໍ່ສ້າງນັ້ນ ແລະ ຕິດປ້າຍອັນຕະລາຍຕ່າງໆ. ສຳລັບພະນັກງານຂັບລົດແມ່ນໄດ້ເນັ້ນໜັກເລື່ອງຄວາມປອດໄພໃນການກຳຈັດຄວາມໄວໃນໄລຍະຂົນສົ່ງອຸປະກອນໃນໄລຍະການກໍ່ສ້າງ. ສອງ ແມ່ນຝຸ່ນລະອອງໄລຍະການກໍ່ສ້າງ, ແມ່ນໃຊ້ວິທີການຄວບຄຸມຂີ້ຝຸ່ນ ໂດຍວິທີການຫົດນ້ຳຕາມໜ້າດິນ ແລະ ລ້າງຍານພາຫະນະໃຫ້ສະອາດເປັນປະຈຳ, ມີການວາງລະບຽບການໃສ່ຂໍ້ບັງຄັບກຳຈັດຄວາມໄວໃນເຂດກໍ່ສ້າງ ແລະ ເຂດໃກ້ຄຽງບ້ານຂອງປະຊາຊົນໃນຄວາມໄວປະມານ 20 ກິໂລແມັດຕໍ່ຊົ່ວໂມງ. ສາມ ແມ່ນຕໍ່ສິ່ງທີ່ມີຊີວິດ, ພືດ ແລະ ສັດ, ແມ່ນມີການຟື້ນຟູພື້ນທີ່ເກົ່າທີ່ຖືກລົບກວນ ໂດຍການປູກຕົ້ນໄມ້ທົດແທນ. ນອກນັ້ນຍັງຕ້ອງມີການປູກຈິດສຳນຶກໃຫ້ແກ່ຄົນງານທຸກຄົນທີ່ເຮັດວຽກໃນໄລຍະການກໍ່ສ້າງ, ຫ້າມລ່າສັດປ່າແຖວບໍລິເວນໃກ້ຄຽງດັ່ງກ່າວ, ໂດຍສະເພາະແມ່ນສັດປ່າໃນໄລຍະເວລາຂະຫຍາຍພັນ. ສີ່ ແມ່ນຕໍ່ການກະສິກຳ, ເຊິ່ງວ່າໃນພື້ນທີ່ດັ່ງກ່າວຈະມີການຊົດເຊີຍທີ່ດິນໃຫ້ແກ່ຜູ້ໄດ້ຮັບຜົນກະທົບ, ໂດຍສະເພາະແມ່ນຊາວບ້ານແຖວໃກ້ຄຽງໃນເຂດບໍລິເວນກໍ່ສ້າງດັ່ງກ່າວ. ຫ້າ ແມ່ນຕໍ່ສຸຂະພາບ, ເຊິ່ງວ່າໂດຍສະເພາະຄົນທີ່ເຮັດວຽກໃນເຂດກໍ່ສ້າງ ແມ່ນເຮົາຕ້ອງມີການປ້ອງກັນ ຄືໃສ່ຖົງມື, ເກີບເຊບຕີ້, ຜ້າປິດປາກ, ໝວກກັນກະທົບ, ແວ່ນຕາເຊບຕີ້ອື່ນໆ ເພື່ອຫຼີກລ່ຽງການກະທົບ, ການສຳຜັດໂດຍກົງກັບມົນລະພິດຕ່າງໆ. ສຳລັບການກວດສອບຕິດຕາມ Monitoring ການຫຼຸດຜ່ອນຜົນກະທົບຈາກກິດຈະກຳຕ່າງໆໃນໄລຍະການກໍ່ສ້າງ, ເຊິ່ງວ່າຜູ້ຮັບຜິດຊອບແມ່ນໜ່ວຍງານກໍ່ສ້າງ ແລະ ໜ່ວຍງານສິ່ງແວດລ້ອມ. ສຳລັບຮູບແບບການກວດສອບຕົວວັດແທກແມ່ນກາດແອມໂມເນຍ, ເຊິ່ງວ່າຄວາມຖີ່ກວດສອບເປັນປະຈຳ ແລະ ສະເລ່ຍ 1 ຊົ່ວໂມງ ຄ່າມາດຕະຖານບໍ່ໃຫ້ເກີນ 5.00 ppm ແລະ ກາດໄຮໂດຣເຈນຟາຍ ກວດສອບປະຈຳວັນ ແລະ ປະຈຳປີ, ເຊິ່ງ 1 ຊົ່ວໂມງ ຄ່າມາດຕະຖານບໍ່ໃຫ້ເກີນ 50.00 ຫາ 100.00 ppm. ກາດຊັນເຟີໄດອອກໄຊ ກວດສອບເປັນປະຈຳ 1 ຊົ່ວໂມງ ຄ່າມາດຕະຖານບໍ່ໃຫ້ເກີນ 0.13 ppm. ຝຸ່ນລະອອງລວມຂະໜາດນ້ອຍກວ່າ 100 ໄມຄອນ ກວດສອບປະຈຳວັນ ແລະ ປະຈຳປີ, ເຊິ່ງວ່າ 24 ຊົ່ວໂມງ ຄ່າມາດຕະຖານບໍ່ໃຫ້ເກີນ 0.33 ມິນລີກຣາມຕໍ່ແມັດກ້ອນ. ການກວດສອບຕິດຕາມ Monitoring ສຳລັບໄລຍະດຳເນີນງານ, ເຊິ່ງວ່າຜູ້ຮັບຜິດຊອບແມ່ນໜ່ວຍງານສິ່ງແວດລ້ອມ. ຮູບແບບການກວດສອບຕົວວັດແທກນ້ຳເປື້ອນຈາກສານອິນຊີ ເຊິ່ງວ່າກວດສອບເປັນປະຈຳ, ຄ່າມາດຕະຖານບໍ່ໃຫ້ເກີນ 100 ຫາ 400 ມິນລີກຣາມຕໍ່ລິດ ແລະ ການປົນເປື້ອນຂອງແຂວນລອຍ ເຊິ່ງວ່າກວດສອບເປັນປະຈຳ, ຄ່າມາດຕະຖານບໍ່ໃຫ້ເກີນ 103 ຫາ 105 ອົງສາເຊ, ເຊິ່ງວ່າຄ່າໄນໂຕຣເຈນກໍຄືກວດສອບເປັນປະຈຳຄືກັນ, ເຊິ່ງວ່າຄ່າມາດຕະຖານບໍ່ໃຫ້ເກີນ 120 ຫາ 200 ມິນລີລິດຕໍ່ລິດ ແລະ ຄວາມເປັນກົດເປັນດ່າງ ເຊິ່ງກວດສອບປະຈຳວັນ, ຄ່າມາດຕະຖານບໍ່ໃຫ້ເກີນ 8.00. ເທົ່ານີ້ການລາຍງານບົດຂອງນ້ອງກໍສິ້ນສຸດພຽງເທົ່ານີ້. ຂໍຂອບໃຈ.